ເຈົ້າຢາກມີແຮງບໍ່? ມີແຮງແນວໃດ? ມີແຮງນີ້ເດ້ນີ້ ຢາກມີແຮງຢູ່ບໍ່? ຂຶ້ນເອົາຢູ່ເທິງຖຽງໄປບໍ່? ໃຫຍ່ໄດ້ພາຍຕັດໃສ່ອູ່ເພິ່ນ. ເອົາບໍ່? ຂາຂາວໆ. ໂອ້ ເອົາບໍ່? ຫຼາຍ ຂ້ອຍກໍສັກມາປັກເທ່ໆ. ເຈົ້າຢາກເບິ່ງບໍ່ລາຍທາງໃນ? ເອົາ ກາບສະບາຍດີເບິດສູ່ຄູ່ສູ່ຄົນ ມາພົບມາພໍ້ກັບນ້ອງໂບສາວລາວໃຕ້ເຊັ່ນເກົ່າເຊັ່ນເດີມເນາະ. ມື້ນີ້ອອກມານາທຸກຄົນເອີຍ ນີ້ອອກມານາບ່າວສຸກມື້ນີ້. ບ່າວສຸກເພິ່ນອອກມາເສຍຫຍ້າມັນທຸກຄົນເອີຍ ເພາະວ່າເພິ່ນຈ້າງເຂົາໄຖນາແລ້ວ ແລ້ວເພິ່ນກໍມາເສຍຫຍ້າມັນບາດນີ້ທຸກຄົນເອີຍ. ເພິ່ນດຸອີ່ຫຼີໄດ໋ປ້າ ເພິ່ນຢູ່ຜູ້ດຽວເພິ່ນລະ ເພິ່ນເຮັດຜູ້ດຽວເພິ່ນໄດ໋ທຸກຄົນເອີຍ. ບໍ່ຄືຕອນນັ້ນເພິ່ນຢູ່ກັບເມຍເພິ່ນຫຼາຍຄົນ ມ່ວນໄດ໋ທຸກຄົນເອີຍ ແຊວໆໄປທາງໃດກໍແມ່ນບໍ່ທຸກຄົນ. ເຫັນຄືຂ້ອຍມາຖ່າຍຄລິບລາວແຕ່ລະເທື່ອ ເມຍເພິ່ນຫຼາຍຄົນພາກັນຖຽງກັນເດ້ ມ່ວນໄດ໋ເນາະທຸກຄົນເນາະ. ເອົາເມຍຫຼາຍນີ້ກໍມັນດີບໍ່ທຸກຄົນວ່າ? ຜູ້ຊາຍເປັນຫຍັງເຂົາຄືຕ້ອງຢາກໄດ້ເມຍຫຼາຍ? ເມຍຄົນດຽວມັນບໍ່ໄດ້ບໍ່ເນາະທຸກຄົນເອີຍ? ໂຕນີ້ກະບໍ່ຄ່ອຍປານໃດດອກທຸກຄົນເອີຍ ຖ້າວ່າເປັນນ້ອງໂບນະ ຖ້າວ່າມີກໍຕ້ອງມີຜູ້ດຽວ ເພາະວ່າບໍ່ຢາກແບ່ງຄວາມຮັກກັບໃຜຫັ້ນນະ. ແຕ່ວ່າຕອນນີ້ຍັງບໍ່ທັນລະມີ ບໍ່ມີໃຜເອົາທຸກຄົນເອີຍ ຍັງໂສດມາດົນແທ້. ຄົນເຂົ້າມາເບິ່ງຄລິບນ້ອງໂບນີ້ກໍບໍ່ມີໃຜສົນໃຈນ້ອງໂບນີ້ບໍ? ເຂົ້າມາເບິ່ງຊື່ໆບໍ? ນ້ອງໂບຍັງໂສດອີ່ຫຼີໄດ໋ທຸກຄົນເອີຍ. ຖ້າວ່າສົນໃຈກໍທັກເຂົ້າມາຈີບໄດ້ເນາະ. ຕອນນີ້ກໍມາຮອດບ່າວສຸກແລ້ວທຸກຄົນເອີຍ ເພິ່ນເສຍຫຍ້າ ເພິ່ນບໍ່ເອົານຳອີກໄດ໋ ເຫັນບໍ່ທຸກຄົນ? ເບິ່ງຫຍ້າໄຮ່ບ່າວສຸກ ປ້າ ຂຽວອຸ້ມທຸ່ມເລີຍບ່າວສຸກ. ຫຍັງ? ເຈົ້າປູກມັນບໍ່ ຫຼືປູກຫຍ້າ? ໂອ້ ຄັນວ່າເສຍຫຍ້າບໍ່ໄດ້ກໍປູກງົວກິນນະເອີຍ. ຮະ? ເບິ່ງແດ່ທຸກຄົນ. ບ່າວສຸກ ໂອ້ ອ້າຍເພິ່ນນັ້ນມາຖ່າຍເສຍຫຍ້າ ເສຍຫຍ້າ ຫຍ້າໄຮ່ມີແຕ່ຫຍ້າ ບໍ່ມີມັນ. ມາແຕ່ເຊົ້າພຸ້ນບໍ່ນີ້? ເສຍເລາະ ແຕ່ນີ້ມັນຮົ່ມ ມັນເສຍທາງນັ້ນ ອັນນີ້ມັນຮົ່ມກົກໄມ້. ໂອ້ ເລາະເລີຍເຮົາ. ແຕ່ວ່າມື້ນີ້ບໍ່ຄ່ອຍແດດປານໃດທຸກຄົນເອີຍ. ມັນແດດແລ້ວກໍປິດເສຍຢູ່ພຸ້ນ ແຕ່ປິດ ແຕ່ວ່າມັນນີ້ ເສຍຢູ່ຮົ່ມກົກຂອ ປົ່ງງາມຢູ່ທຸກຄົນເອີຍ ນີ້ເຫັນບໍ່? ບ່າວສຸກເພິ່ນເສຍຫຍ້າ ຄືບໍ່ຈ້າງເອົາບ່າວສຸກ. ໂອ້ຍ ເສຍ ອອກມາຫຼິ້ນມາຫົວຊື່ດອກອັນນີ້ ອອກມາຫຼິ້ນ. ມັນຊິເບິດບໍ່ລະຫຍ້ານີ້ ເບິ່ງແດ່ ງາມ ງາມກວ່າມັນອີກທຸກຄົນເອີຍ ຫຍ້າ ມັນປົ່ງມັນນະ. ມັນກໍປົ່ງ ເຫັນບໍ່ທຸກຄົນ? ກໍມ່ວນເນາະ ມ່ວນບໍ່ບ່າວສຸກເສຍຫຍ້ານີ້? ໂອ້ ເສຍຫຼິ້ນຊື່ໆດອກ ຄັນມັນເອົາບໍ່ໄດ້ກໍເອົາມາຜູກໃສ່. ໂອ້ ມັນຊິໄດ້ມັນບໍ່ລະເຮັດນັ້ນນະ. ອັນເລ ຊ່າງວ່າຫຼາຍ ຂ້ອຍກະເຫິງແຫຼະທຸກຄົນເອີຍ ບໍ່ໄດ້ເສຍຫຍ້າໄຮ່ຫຍ້າມັນ ຊ່ວງນີ້ບໍ່ໄດ້ເຮັດເຜືອກເຮັດມັນເດ້. ນີ້ຂ້ອຍຂີ້ຄ້ານ ໃຜຊິເອົາປານນັ້ນຈະໄດ້ຜົວ. ຫາວ່າ ກະມີຫັ້ນແລ້ວ ຂີ້ຄ້ານ ຂ້ອຍກະຫາເອົາຄົນລວຍ ໆ. ໂອ້ ລວຍກໍລວຍ ເອົາຜົວລວຍ ບໍ່ເຮັດວຽກເຂົາ ໃຜຊິເອົາເຈົ້ານະ ເນາະ ທຸກຄົນເອີຍ. ຫາຄົນລວຍໆແລ້ວວ່າ ໂອ້ ຫາຄົນທີ່ວ່າຊິລ້ຽງເຮົາໄດ້ແຫຼະ. ພາທຸກຄົນມາເບິ່ງບ່າວສຸກເພິ່ນເສຍຫຍ້າທຸກຄົນເອີຍ ມື້ນີ້. ຖ່າຍລົງຫຍັງນະ? ຖ່າຍລົງຢູທູບບໍ່ນະ? ຖ່າຍລົງຢູທູບ. ໂອ້ FC ໄດ້ຊິເວົ້າບ່າວສຸກ ອ້າຍເພິ່ນໂອ້ຍ. ເບິ່ງເສຍແນວນີ້ມັນຊິກ້ຽງ ມັນຊິຫຼອນບໍ່? ຮາກຍັງຈາມດິນຢູ່ນີ້ ໂອ້ຍ ປານນີ້ແຫຼະ. ຈ້າງບໍ່ ຂ້ອຍຊິມາເສຍຊ່ອຍ. ມັນນະ ຖ້າມັນກະວ່າເສຍບໍ່ໄດ້ ເອົາຢາມາສີດເອົາໂອ້ຍ. ປ້າ ເພິ່ນບໍ່ໃຫ້ສີດເດ້ບ່າວສຸກ ມັນບໍ່ດີ ກິນຜັກກິນຫຍ້າ ສະໝອງຊິວ່າຈັ່ງ ປູກເອົາຢູ່ບ້ານ ຜັກສວນຄົວກໍມີ ອຶດຫຍັງ? ສົມມຸດວ່າເຫັດຮອນມັນອອກແຖວນີ້ເດ້ ບໍ່ມີແລ້ວ ເຫັດຮອນແຖວນີ້ນະເອີຍ ບໍ່ມີ ປ່າມັນຊິອອກໃນໃສ? ບໍ່ ໂອ້ ໂອ້ ຊິໄປຄຶດຍາກນຳກິນເຫັດ ເຫັດປູກເອົາກໍໄດ້. ສ່ຳນີ້ພໍດີລົກ ມ່ວນນີ້ຫຍ້າຈະດວດ ນີ້ ຈ້າງຂ້ອຍແມ້ ຂ້ອຍຊິມາລົກນີ້ ມ່ວນນະ ມ່ວນໄດ໋ນີ້ ຊິໄປໃສອີກລະ? ໄປຢາກຊິອອກກອງອອກກອງອີໜ່າຍນີ້ ໂອ້ຍ. ເອົ້າ ອ້າຍເພິ່ນນະ ເສຍລົກຫຍ້າມັນກໍບໍ່ເສຍ ມາຖ່າຍເອົາ ເປັນບ້າ. ປ້າ ໂຕນີ້ແຮງງາມຫຍ້າ ຊ່ຳກ້າເອົາໂລດອັນນີ້. ອ້າຍເພິ່ນນະ ຖ່າຍຫຼາຍຖ່າຍດີລົງ ຜູ້ສາວເຫັນ ຜູ້ສາວຊິມັກບໍ່ນີ້? ຊິເປັນຫຍັງ ກະເຮົາຕ້ອງຮັບສະພາບທີ່ເຮົາເປັນໄດ້. ເອົາ ສົມມຸດວ່າເຂົາບໍ່ຮູ້ເນາະ ແລ້ວເຈົ້າໄປຈີບເຂົາ ແລ້ວເຂົາມາຢູ່ນຳເຈົ້າ ພາເຂົາມາເສຍຫຍ້າ ເຂົາຊິຢູ່ນຳເຈົ້າບໍ່ລະ? ໂອ້ຍ ເອົາເມຍກໍບໍ່ພາມາເສຍຫຍ້າແລ້ວ ເຮັດທຸລະກິດເລີຍເວີຍ. ປາ ກໍຄືແຕ່ກ່ອນຫັ້ນເດ້ຊັ້ນນະ. ຕອນນັ້ນບໍ່ທັນໄດ້ມີທຸລະກິດ ບໍ່ທັນໄດ້ມີທຶນ. ທຸລະກິດອີ່ຫຍັງລະຊິເຮັດຫະ? ໂອ້ ແລ້ວເປີດຮ້ານຂາຍຂອງອີ່ນາຍນີ້. ໂອ້ ມີແລ້ວບໍ່ລະທຶນ? ຂອງມີອີ່ນາຍ. ໂອ້ ເວົ້າໜ້າຕາຄືເຮົານີ້ ຄືເຮົາຊິບໍ່ມີເງິນນີ້ປານນະ. ໂອ້ ອີ່ນາຍ. ວ່າແລ້ວ ເຫັນ ກໍແນວເຫັນແບບມາຖ່າຍຄລິບນຳ ຈັ່ງໃດກໍມາຖາມເອົາແຕ່ເງິນນຳ. ໂອ້ ເປັນບ້າອີ່ນາຍ. ບໍ່ມີ ກໍເລີຍວ່າບໍ່ມີເງິນບໍ? ຖ້າວ່າມີເມຍນີ້ ຊິມີເງິນໄປແຕ່ງເມຍຢູ່ບໍ່? ໂອ້ຍ ເມຍຊິໄປແຕ່ງເອົາມາຫຍັງ? ເອົ້າ ຖ້າມັກກັນກໍເອົາກັນ ໃຫ້ອັນນັ້ນແລ້ວກໍແລ້ວ. ຫາວ່າກໍແຕ່ງ ແຕ່ວ່າໃຜຊິບໍ່ແຕ່ງ? ອັນນັ້ນມັກເງິນດອກ ກໍແຕ່ງນະ ແພງຫຼາຍກໍໄດ້. ເບິ່ງແດ່ທຸກຄົນ ເບິ່ງບ່າວສຸກລາວເວົ້າ. ພໍນະ ພາຜູ້ ຫາຂ້ຽນງົວ ຍ້າຍງົວໄດ້ ມັນງົວຢືນນັ້ນ. ເອົ້າ ຊິໄປຂ້ຽນງົວ ເບິ່ງເປັນມືດຄຶ້ມຟ້າຄຶ້ມຝົນຢູ່. ບັນຍາກາດດີບໍ່ນີ້ ຈະໄດ້ເມືອນອນແລ້ວ ມີແຕ່ອອກມາ ອີ່ແມ່ໃຫ້ອອກມາເບິ່ງງົວ ແລ້ວກໍມາເສຍຫຍ້າ ເສຍຫຍ້າແລ້ວກໍຊິເມືອ ມັນຍ່າງເມືອຈັກໜ້ອຍ. ເຫັນບໍ່ທຸກຄົນ ບໍ່ເສັດສຸດແສງຫູແສງຕາ ບໍ່ມີແຕ່ຫຍ້າ ຊິແລ້ວບໍ່ ເອົາເສຍເອົາເວິງໜຶ່ງນ້ອຍໆນີ້. ພໍແລ້ວນາງ ຈັກໜ້ອຍໄປຫາຍ້າຍງົວກໍນາງ ຈັກໜ້ອຍຈະມາ ຕອນສຸກ ຈັກໜ້ອຍຈະໄປຢູ່ຖຽງເນາະ. ເມືອກ່ອນໂລດນະ ຖ່າຍຖຽງເດີ. ໂອ້ ທຸກຄົນເອີຍ ບ່າວສຸກລາວມາແລ້ວ ຂ້ອຍຊິອ້ອຍບ່າວສຸກທຸກຄົນເອີຍ ມັນຊິອ້ອຍບ່າວສຸກຢູ່ຖຽງນານີ້ ຊິຮືຄາໃຫ້ບ່າວສຸກລາວເບິ່ງ ຊິມາຂໍລາວຢູ່ຖຽງນານີ້ຈັກດອກສອງດອກ ລາວຊິໃຫ້ຢູ່ບໍ່? ເຫິງລະບໍ່ໄດ້ມາອ້ອຍບ່າວສຸກ ລອງເບິ່ງວ່າລາວຊິໃຫ້. ອີ່ນາຍຍັງບໍ່ທັນໄດ້ເມືອປານນີ້. ໂອ້ ຊິເມືອຈັ່ງໃດກໍຖ້າເຈົ້າກໍຍັງວ່າ. ປະຖ້າເຮັດອີ່ຫຍັງອີ່ນາຍນີ້? ມານີ້ ເມື່ອຍບໍ່ ໄປເອົາງົວອອກກິນຫຍ້າ? ໂອ້ ຂ້ອຍເມື່ອຍ ຄືໄປເສຍຫຍ້າ ໄປເອົາງົວຜູກຫຍ້າຫຼາຍໆ. ບໍ່? ເຈົ້າຢາກມີແຮງບໍ່? ມີແຮງແນວໃດ? ມີແຮງນີ້ແຫຼະນີ້ ຢາກມີແຮງຢູ່ບໍ່? ຂຶ້ນເອົາຢູ່ເທິງຖຽງນີ້ໄປບໍ່? ໃຫຍ່ໄລ່ຜາຍຕັດໃສ່ອູ່ເພິ່ນ. ຊຸມເອົາກ້ວຍຕົວນີ້ແຮງເມື່ອຍ ບໍ່ໄດ້ມີອາລົມນະນາງເອີຍ. ກໍໃຫ້ມັນມີແຮງ ຕົວນັ້ນມັນເມື່ອຍ ຕົວນີ້ມັນມີແຮງ. ໄປເພາະຢູ່ໃສ ເອົາຢູ່ຫັ້ນ ເພາະຢູ່ໃສ ເອົາຢູ່ຫັ້ນ ຈະເປັນບ້າອີ່ນາ. ຊິເປັນຫຍັງເທິງຖຽງນີ້ ໃຜຊິເຫັນ? ມັນນະ ເນາະ ເອົາບໍ່? ຂາຂາວໆ. ໂອ້ ເອົາບໍ່? ອີ່ນາຍນີ້ ປ້າ ມື້ນີ້ລາວມີແຮງໄດ໋ທຸກຄົນເອີຍ ເບິ່ງລາວຕີຂາຂ້ອຍ ບ່າວສຸກນີ້ບໍ່ໄດ້ເລືອກ. ຊິມາຕອກມາເຕີກອີ່ຫຍັງໃນນີ້ ນາງບໍ່ແມ່ນຕະປູນະ. ເຫິງຈັ່ງໃດບ່າວສຸກ ເຫິງແນວໃດຂ້ອຍບໍ່ຂໍເຈົ້າ ເຈົ້າກໍຈັດໃຫ້ຂ້ອຍແດ່ ຢ່າສູ່ໃຈດຳຫຼາຍ. ຍຸງນີ້ກໍຫຼາຍແທ້ໆ ຍຸງນີ້ເປັນຫຍັງມັນຄືມັກກິນຂ້ອຍແທ້ເນາະ. ມິນ ໆ. ແຕ່ເຈົ້າເດ້ ເປັນຫຍັງຄືບໍ່ມັກກິນຂ້ອຍແດ່? ບໍ່ນາ ຍຸງມັນກິນ ມັນຢູ່ກິນແຕ່ແນວສົກກະປົກ ຍຸງ. ຫາວ່າຫຼາຍ. ພວກສະອາດສະອາດມັນບໍ່ໄດ້ກິນ ແນວມັນມິນ. ມັນກິນແຕ່ຄົນຫອມ ຍຸງຫັ້ນ. ຂະໜາດຍຸງ ນັ້ນໆ ນະ. ເຈົ້າວ່າຂ້ອຍບໍ່ຫອມບໍ່? ເຈົ້າບໍ່ຖືກກິ່ນບໍ່ໃນໂຕຂ້ອຍ? ໂອ້ຍ ມາລູບນັ້ນນະ ບັກນາວລູກ. ຫຼາຍ ຂ້ອຍກໍສັກມາປັກເທ່ໆ. ເຈົ້າຢາກເບິ່ງບໍ່ລາຍທາງໃນ? ບໍ່ນາ ທ້ອງລາຍໃຜຢາກເບິ່ງ ເປັນບ້າອີ່ນາຍ. ບໍ່ແມ່ນ. ທ້ອງແຕກກໍຊິມາໂຊໃຫ້ໝູ່ເບິ່ງ. ທ້ອງແຕກຫຍັງ ຂ້ອຍບໍ່ທັນລະເຄີຍມີລູກມີຜົວ. ເຮີ້ຍ ຫາວ່າ ລາຍທາງໃນ ລາຍຫຍັງກໍບໍ່ລາຍທ້ອງແຕກອີ່ນາຍນີ້. ພໍໄດ້ນາງເມືອນະ ຊິເມືອແລ້ວ ກູກິນເຂົ້າແລ້ວເວີຍ. ຈັກດອກສອງດອກຢູ່ເທິງຖຽງ. ໂອ້ ຢູ່ດີໆ ນັ້ນນະ. ໂອ້ຍ ຄົນຊິເຮັດຄົນຂ້ອຍ. ເອົາ ທຸກຄົນ ບາຍບາຍນະ ມີນາຍນີ້ ຖ່າຍສະໄດກໍບໍ່ເວົ້າແຕ່ແນວນີ້.